ສະບາຍດີທຸກຄົນ, ມື້ນີ້ຂ້ອຍຈະພາທຸກຄົນໄປເບິ່ງງານແຕ່ງເດີ້ມື້ນີ້. ກໍຄືງານແຕ່ງງານນີ້ຈັດຢູ່ທີ່ເມືອງວຽງຄຳ ແຂວງຫຼວງພະບາງນັ້ນເອງ, ຢູ່ທີ່ວ່າຢູ່ຂ້ອນຂ້າງຢູ່ຊານເມືອງຫັ້ນແຫຼະເນາະ. ອັນນີ້ກໍຄືເຈົ້າບ່າວ ແລະ ເຈົ້າສາວເນາະ ໃນງານຂອງເພິ່ນ ຖືວ່າເຮົາໄດ້ຮັບກຽດ ໄດ້ຖືກເຊື້ອເຊີນມາໃນງານແຕ່ງຂອງເພິ່ນນີ້ແຫຼະ. ແຕ່ເບື້ອງຕົ້ນກໍພວກເຮົາໄດ້ລົງມາເຮັດວຽກເນາະ ແລ້ວທາງພີ່ນ້ອງຂອງເພິ່ນນີ້ໄດ້ເຮັດບັດເຊີນໃຫ້ເນາະ ເຮົາກໍເລີຍວ່າມາຕາມຄຳເຊີນນີ້ເດີ້. ອັນນີ້ເປັນເຖົ້າແກ່ລຸງຕາຂອງເພິ່ນເນາະ ຖືວ່າຫຼາຍສົມຄວນເດ້ໂຕນີ້. ຖືວ່າງານນີ້ນີ້ເພິ່ນຈັດແບບສາກາງບ້ານນັ້ນແຫຼະເນາະ. ຖືວ່າຈັດພາທີ່ ຈັດໂຕະຕັ່ງນີ້ໃສ່ຕາມກາງບ້ານຫົນທາງໄປເລີຍເນາະ, ໂຕນີ້ກາງເຕັນໃສ່ເລີຍເນາະ. ອັນນີ້ກໍຄືບັນຍາກາດແບບໄທບ້ານ ໄທບ້ານແທ້ໆແຫຼະເນາະ, ຖືວ່າຢາກຊອກເບິ່ງຍາກໆແລ້ວເນາະ ໃນສະໄໝເຮົານີ້. ແລະນີ້ກໍຄືພາບທີ່ວ່າຕອນເຈົ້າບ່າວກັບເຈົ້າສາວເນາະ ກຳລັງຍ່າງເຂົ້າໃນງານເນາະ, ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ບ່ອນເຮົາຍ່າງເຂົ້າມາປ່ອນບັດເຊີນພຸ້ນແຫຼະເນາະ, ຖືວ່າຍ່າງໄກພໍສົມຄວນ. ຖືວ່າບໍ່ໄດ້ປູພົມແດງມາຫຍັງແຫຼະເນາະ, ຖືວ່າຍ່າງແບບບ້ານໆມາເລີຍເນາະ. ເຈົ້າບ່າວເຈົ້າສາວກໍຖືວ່າ ໂອ້ ໜ້າຕາດີສົມຄວນເລີຍເນາະ. ສ່ວນຍ່າງມາຕາມຫຼັງນີ້ກໍເປັນເຖົ້າແກ່ລຸງຕາຂອງເພິ່ນເນາະ, ກໍໄດ້ມີການຖ່າຍຮູບເບິ່ງນີ້ເດີ້ເນາະ. ຜົມໜ້ອຍຫຼືຫຼາຍເນາະ ຂອງເຈົ້າພາບ ບອກວ່າໄດ້ຫຼາຍພໍສົມຄວນເນາະ. ສ່ວນວ່າເມນູອາຫານກະບໍ່ມີຫຍັງຫຼາຍເນາະ, ອັນນີ້ຈະເປັນລວກຜັກເດີ້ນີ້ ລວກຜັກ. ສ່ວນນັ້ນກໍຈະເປັນຂົ້ວເນາະ ຜັດຜັກລວມມິດ.